ເປັນຊາຍໄວ້ລາຍ ຊາຍຊາດທະຫານ ຢືນຢັດພຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້ ສຽງແຄນດັງກ້ອງຟ້າໄກຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ທະວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ທະວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ. ະບາຍດີພີ່ນ້ອງ ຄືຊິໄດ້ຍິນສຽງດີເນາະ ຊັດເຈນບໍ່? ແປັບດຽວເດີ. ສະບາຍດີພີ່ນ້ອງ ລູກຫຼານ ຄົນລາວຄົນໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning, bonjour. ສະບາຍດີ ຣອນນີ ສະບາຍດີ ອາມິໂກ ສະບາຍດີເບິດທຸກທ່ານທີ່ບໍ່ໄດ້ກ່າວຊື່ກ່າວນາມເດີພີ່ນ້ອງເດີ. ມາພົບມາພໍ້ກັນອີກຕາມເຄີຍ ໂມງເກົ່າເວລາເດີມ. ຢາກຂໍຝາກ ສະບາຍດີຊຽງແກ້ວ ຢາກຂໍຝາກເຖິງ FC ທຸກທ່ານເນາະ ທີ່ຕິດຕາມລາຍການ ສ່ວນຫຼາຍແມ່ນພວກຜູ້ອາວຸໂສ ເພິ່ນບໍ່ຈັກເຮັດໃດ ໂມງໃດອອກຂ່າວ ອອກກັນມາເປັນຫຼາຍປີແລ້ວ ຍັງບໍ່ຈັກວ່າໂມງໃດອອກຂ່າວ. ມີແຕ່ໄປກວດພໍ້ແລ້ວກໍເບິ່ງ ຄັນບໍ່ພໍ້ແລ້ວກໍບໍ່ໄດ້ເບິ່ງ ວ່າຊັ້ນ. ສາເຫດກໍຄືວ່າ ຖ້າທ່ານເບິ່ງໜ້າຈໍທີວີ ທ່ານຕ້ອງເຂົ້າໄປໃສ່ອີເມວ ໃສ່ອີເມວແລ້ວກໍ Subscribe ໄວ້ ຫຼືວ່າ ແອັດໄວ້ ແປວ່າກົດສີ ຂຽນໃສ່ໜ້າຈໍທີວີວ່າ Voice of the People ໃນເມື່ອໄດ້ແລ້ວກໍແອັດໄວ້ ຮັບໄວ້ ເພາະວ່າເຊບໄວ້ຢູ່ໃນນັ້ນລະ ໃນທີວີນັ້ນແຫຼະ ມັນຈະເບິ່ງໄດ້ຕະຫຼອດ ມັນຈະຂຶ້ນມາໂລດ ເປີດມາມັນກໍຈະເຫັນໂລດເນາະ. ຄັນເຮັດບໍ່ເປັນກໍໃຫ້ລູກຫຼານເຮັດໃຫ້. ສອງ ພວກຄົນໜຸ່ມຄົນແໜ້ນນີ້ ໃນມືຖື ໃນຄອມພິວເຕີ ໃນແລັບທັອບ ພວກທ່ານສາມາດກົດຊັບ ກົດຊັບໝາຍຄວາມກົດເປັນເພື່ອນ Subscribe ໝາຍວ່າກົດ Subscribe ກົດເປັນສະມາຊິກກໍແມ່ນ Subscribe ກົດໃສ່ ກົດ Subscribe ໝາຍກົດຮັບ ກົດຊັບຫັ້ນແຫຼະ ເຂົາຮ້ອງວ່າກົດຊັບ ກົດຊັບເນາະ. ມັນມີ Subscriber ອັນນັ້ນແຫຼະ ອັນນັ້ນແຫຼະ. ຖ້າກົດຕົວນັ້ນແລ້ວເທື່ອດຽວນັ້ນ ມັນກໍຈະມາຕະຫຼອດ. ສະບາຍດີທອນ ບໍ່ໄດ້ຫຍຸ້ງໄດ້ຍາກຫຍັງ. ແລະ ເພື່ອຢາກໃຫ້ມັນເຕືອນ ຢາກໃຫ້ມັນດັງຕິ່ງເວລາໄລຟ໌ສົດ ເຮົາກໍກົດໃສ່ໝາກກະດິ່ງ. ໝາກກະດິ່ງນະ ມັນກໍຈະເຕືອນເຮົາເວລາໄລຟ໌ສົດ ເວລາທາງນີ້ໄລຟ໌ສົດ ທາງນັ້ນກໍຈະຕິ່ງ ຮູ້ຈັກແລ້ວ ໂອ້ ໄລຟ໌ສົດແລ້ວເນາະ ເປີດແລ້ວເນາະ. ເທົ່ານັ້ນ ເລື່ອງເທັກໂນໂລຢີເຂົາໃຊ້ ເຮົາກໍຕ້ອງເຮັດໃຫ້ມັນໄດ້ເນາະ ພີ່ນ້ອງເນາະ. ດັ່ງນັ້ນ ບອກກັນຕໍ່ໆກັນໄປເດີພີ່ນ້ອງເດີ ຂໍແຜ່ຂ່າວນີ້ແຈ້ງກັນໄປ ເພາະວ່າຫຼາຍຄົນຍັງເບິ່ງບໍ່ໄດ້ ຍັງຕິດຕາມ ບໍ່ຮູ້ຈັກຕິດຕາມໂມງໃດໂມງໃດເນາະ. ອັນນີ້ເປັນຄວາມສະດວກພີ່ນ້ອງເນາະ ເປັນຄວາມສະດວກ ແລະ ໂມງເກົ່າເວລາເດີມນັ້ນແຫຼະ 9 ໂມງປາຍ 9 ໂມງ 15 ນາທີ ທີ່ປະເທດການາດາ ທີ່ປະເທດລາວກໍ 8 ໂມງ 10 ປາຍ 8 ໂມງ 15 ປະເທດລາວ ປະເທດໄທເນາະ. ສ່ວນອາເມລິກາກໍແລ້ວແຕ່ລະລັດ ກໍແຕກຕ່າງກັນໄປ ກໍເບິ່ງຕາມເວລານັ້ນແຫຼະເນາະ. ເຂົາຮ້ອງວ່າເວລາ Eastern Time ເນາະ ທາງນີ້ເນາະ. ຄັນທາງຄາລິຟໍເນຍກໍຈະປະມານ 6 ໂມງເຊົ້າເນາະ. ສ່ວນຟລໍຣິດາບໍ ເທັກຊັສບໍ ຄ້າຍໆກັນ ໂມງດຽວກັນເນາະ. ມິນນິໂຊຕາກໍໂມງດຽວກັນ ໂຊນ Eastern Time ນີ້ ເວັ້ນເສຍຕັ້ງແຕ່ທາງອັນ Western Time ນັ້ນ ໝາຍຄວາມວ່າຈະຕ້ອງເຊົ້າກວ່າ ເດິກກວ່າເນາະ. ແວນຄູເວີກໍເດິກກວ່າ ເດິກກວ່າ ຍັງເຊົ້າກວ່າ. ສະບາຍດີນ້ອງຈັນທະວີ. ດັ່ງນັ້ນພີ່ນ້ອງ ມື້ນີ້ຂ່າວທີ່ຈະມາເວົ້າກໍຈະເລີ່ມຈາກລາວນີ້ກ່ອນເນາະ ຈະເວົ້າເລື່ອງລາວ. ທ້າວ ຫ້ຽມ ພົມມະຈັນ ອອກມາບອກວ່າ ຕ້ອງການໃຫ້ລາວນີ້ກັບຄືນປະເທດ ໄປຊ່ອຍເພິ່ນພັດທະນາຊາດ ວ່າຊັ້ນເດ້. ທ້າວ ຫ້ຽມ ເວົ້າບໍ່ຢຸດບໍ່ເຊົາ. ທ້າວ ຫ້ຽມ ຢາກໃຫ້ລາວນອກນີ້ໄປ ກັບຄືນໄປພັດທະນາຊາດຊ່ອຍເພິ່ນ. ເພິ່ນຊິຕາຍແລ້ວ ເພິ່ນໄປບໍ່ໄດ້ແລ້ວ ເພິ່ນຮ້ອງຫາລາວນອກດຽວນີ້ນະ. ບັກຫ້ຽມ ພົມມະຈັນ ໄປບໍ່ໄດ້ ກ່ອນຊິຕາຍໄປມັນຢາກເວົ້າຄວາມຈິງແຫຼະ ເພາະມັນນັ້ນແຫຼະ ມັນຕິດໜີ້ບຸນຄຸນພະລາຈັກລາວ ທີ່ສົ່ງມັນມາຮຽນການາດາ ບັກຫ້ຽມນັ້ນນະ. ເຂົາຮ້ອງວ່າບັກຫ້ຽມ ພົມມະຈັນ. ມັນໄດ້ມາຮຽນການາດາ ມັນໄດ້ທຶນຂອງພະລາຈັກລາວມາຮຽນ ມັນມີຄວາມຮູ້ຍ້ອນພະລາຈັກລາວ ມັນບໍ່ແມ່ນລາວແດງໄດ້ສອນມັນໃດ໋. ແຕ່ມັນຫັກຫຼັງໝູ່ ມັນໄປຮັບໃຊ້ຜະເດັດການ ມັນເຂັ່ນຂ້າຮາວີນັບບໍ່ນ້ອຍ ມັນຂ້າຄົນມາ. ບັກຮຽມນັ້ນກະໂຕການ ເພື່ອຊິໄດ້ໄຕ່ເຕົ້າຂຶ້ນມາເປັນລັດຖະມົນຕີ ໄດ້ເປັນທູດເປັນຫຍັງຫັ້ນນະ ມັນເຮັດບໍ່ນ້ອຍກັບຄົນລາວນີ້ນະ. ແຕ່ລະບັກພີ່ນ້ອງ ແຕ່ລະບັກທີ່ໄດ້ເປັນເຈົ້າເປັນນາຍ ແມ່ນຂ້າຄົນມາທັງນັ້ນ ແມ່ນມືເປື້ອນເລືອດມາທັງນັ້ນພີ່ນ້ອງ. ອັນນີ້ເວົ້າຕາມຄວາມຈິງ. ລູກຫຼານຜູ້ບໍ່ຮູ້ຈັກ ຜູ້ເກີດໃໝ່ໃຫຍ່ລຸນ ກະຖາມກັນ. ມີບາງຄົນບໍ່ຈັກທຸງຊ້າງສາມຫົວເກີດມາຕອນໃດວ່າຊັ້ນ ຂ້ອຍຄືບໍ່ເຫັນ ຂ້ອຍຄືບໍ່ຈັກ. ເພາະວ່າບໍ່ໄດ້ຮຽນເດ້ ເຂົາບໍ່ໄດ້ບອກເດ້ ເຂົາຕົວະເດ້ ເຂົາປິດບັງຄວາມຈິງເດ້. ທຸງຊ້າງສາມຫົວນັ້ນເປັນທຸງຊາດ ພີ່ນ້ອງລູກຫຼານລາວ. ເປັນທຸງຊາດ. ຕັ້ງແຕ່ເມືອງລາວເກີດມານີ້ ເພິ່ນກໍຕັ້ງທຸງຊ້າງສາມຫົວນີ້ ແຕ່ວ່າໃຊ້ເປັນທາງການມາຫຼັງຈາກຝຣັ່ງໃຫ້ອຳນາດ ໃຫ້ເອກະລາດ ມາໃຊ້ເປັນທາງການ. ແປວ່າເປັນທາງການ ແຕ່ 1940 ມາບໍ ປະມານນີ້ແຫຼະ. ເປັນທາງການ ໃຊ້ມາຕະຫຼອດ. ກໍຫຼາຍປີນັ້ນແຫຼະ. ແຕ່ກ່ອນກໍແມ່ນຊ້າງສາມຫົວຢູ່ ຫາກແຕ່ບໍ່ໄດ້ງາມປານນີ້. ເປັນໂຕຊ້າງແຕ່ກ່ອນຫັ້ນນະ ເປັນສັນຍະລັກຊ້າງ. ມັນກໍມີມາແຕ່ສະໄໝບູຮານເນາະ ແຕ່ກີ້. ດັ່ງນັ້ນພີ່ນ້ອງ ພວກລາວແດງນີ້ມັນບໍ່ຈັກເດ້. ພວກເດັກນ້ອຍເກີດໃໝ່ນີ້ ຕັ້ງຄຳຖາມຢູ່ໃນເຟສບຸກ. ມີນາງອີ່ຫຍັງ ຊື່ມະນີພອນບໍ ເພິ່ນຢູ່ເມືອງໄທນີ້ແຫຼະ ອອກມາຕັ້ງຄຳຖາມວ່າ ພວກເຈົ້າຮູ້ຈັກທຸງຊ້າງສາມຫົວບໍ ວ່າຊັ້ນ. ເກີດຍາມໃດ? ມີບໍແຕ່ກ່ອນຫັ້ນນະ? ເຄີຍໃຊ້ບໍ? ອ້າວ ຄັນຕາບໍ່ເຫັນກໍໄປເບິ່ງຕິ. ກາຊ້າງສາມຫົວມີຢູ່ວັດອົງຕື້ ກາຊ້າງສາມຫົວມີຢູ່ພະລາຊະວັງ ກໍໄປເບິ່ງຕິ. ຂໍໂທດເດີພີ່ນ້ອງລູກຫຼານເດີ. ວ່າບໍ່ມີບໍ? ແລ້ວກໍຕອນມັນເຂົ້າມາໃໝ່ໆ ກໍທຸງກາເດືອນກັບກາຊ້າງສາມຫົວກໍຢູ່ນຳກັນ. ກາຊ້າງສາມຫົວເປັນທຸງຊາດ ກາເດືອນເປັນທຸງພັກ ຂອງທຸງພັກລາວແດງ. ແຕ່ສ່ວນພັກຕ່າງໆຂອງພັກກາງຂວາຊ້າຍ ຢູ່ໃນລາວ ຢູ່ໃນວຽງຈັນນັ້ນ ບໍ່ມີທຸງພັກ. ມີແຕ່ທຸງຊ້າງສາມຫົວໂລດ ບໍ່ມີທຸງພັກ. ພັກບໍ່ໄດ້ເປັນໃຫຍ່ ແຕ່ລາວແດງນີ້ເອົາພັກເປັນໃຫຍ່ ມີທຸງພັກ. ຫຼັງຈາກມັນໄດ້ອຳນາດແລ້ວ ມັນເລືອກຕັ້ງໄດ້ ຫຼືມັນບໍ່ເລືອກຕັ້ງໄດ້ ຫຼືວ່າມັນຍຶດອຳນາດ ມັນກໍໃຊ້ທຸງພັກເປັນທຸງຊາດ ພີ່ນ້ອງ. ເອົ້າ ສົມມຸດວ່າເຈົ້ານີ້ນະ ເຈົ້າເປັນລູກ ເຈົ້າຂ້າພໍ່ເຈົ້າຕາຍແລ້ວ ເຈົ້າຂຶ້ນມາ ເຈົ້າເອົາທຸງເຈົ້າຂຶ້ນມາ ປະກາດບໍ່ໃສ່ນາມສະກຸນພໍ່ ໃສ່ນາມສະກຸນເຈົ້າເອງ ແຕ່ງເອົາເອງ ຄິດເອົາເອງ ປະດິດເອົາເອງ ແລະຄົນບໍ່ມີຕະກຸນຄຸນຊາດ ເກີດມານຳໂກນໄມ້ເດ້. ບັກໄກສອນມາແຕ່ໃສ? ບັກໄກສອນເປັນລູກນ້ອງໂຮຈິມິນ ເປັນແກວຮາໂນ້ຍ. ບັກຄຳໄຕມາແຕ່ໃສ? ບັກຄຳໄຕກໍເປັນແກວຮາໂນ້ຍ ເປັນລູກນ້ອງໂຮຈິມິນ. ບັກໜູຮັກ ພູນສະຫວັນ ມາແຕ່ໃສ? ກໍແກວຮາໂນ້ຍ ລູກນ້ອງໂຮຈິມິນ. ປັດຈຸບັນນີ້ນະ ບັກສະໝານ ວິຍະເກດ ມາແຕ່ໃສ? ກໍແກວຮາໂນ້ຍ ລູກນ້ອງໂຮຈິມິນ. ມີແຕ່ແກວເບິດພີ່ນ້ອງ. ແລະມັນຈະໄປບອກວ່າລາວເປັນຈັ່ງຊັ້ນ ລາວເປັນຈັ່ງຊີ້ ລາວດີຈັ່ງຊັ້ນ ລາວດີຈັ່ງຊີ້ ມີບໍ່? ຫຶ? ຂ້າພະເຈົ້າວ່າຍາກ ມັນຊິບອກ ມີແຕ່ມັນຈະບອກວ່າແກວເປັນພໍ່ເປັນແມ່ມັນຫັ້ນຕິ. ສະບາຍດີທ່ານດີ. ດັ່ງນັ້ນ ເດັກນ້ອຍເກີດໃໝ່ເຂົາບໍ່ຮູ້ແທ້ ເພາະມັນປິດບັງ. ມັນປິດບັງຄວາມຈິງ ມັນບໍ່ເລົ່າຄວາມຈິງ ມັນບິດເບືອນຄວາມຈິງ. ມັນຍ້ອງຍໍປໍປັ້ນຕັ້ງແຕ່ແກວຕັ້ງແຕ່ເຈັກ ມັນຍ້ອງຍໍປໍປັ້ນຕັ້ງແຕ່ໂຮຈິມິນ. ສະບາຍດີພິທັກ ສະບາຍດີບີຕອງ ສະບາຍດີທ່ານດີເດີ. ດັ່ງນັ້ນຄົນລາວຈຶ່ງບໍ່ຮູ້ຈັກຫຍັງ ຄົນລາວກາຍເປັນຄົນປັນຍາອ່ອນ. ໄກສອນເປັນຄົນປັນຍາອ່ອນ. ບັກໄກສອນມັນກໍມານຳພໍ່ມັນ ພໍ່ມັນເປັນໂຊເຟີລົດໃຫ້ຝຣັ່ງ ມາເຮັດທາງສາຍເລກທີ 9 ນີ້ແຫຼະ ສະຫວັນນະເຂດເຊໂປນ ມັນມາເຮັດທາງ. ຝຣັ່ງເສດມາເຮັດທາງເດ້ ເພາະແຕ່ກ່ອນຝຣັ່ງເສດປົກຄອງຫວຽດນາມເດ້. ມັນມາລາວ ມັນມາຍຶດລາວນີ້ ຝຣັ່ງເສດມາຍຶດລາວ.